ສະບາຍດີ ມາອັບເດດຂ່າວເສດຖະກິດເລື່ອງຄຳໆກັນຕໍ່. ຫຼັງຈາກອາທິດຜ່ານມາຮ້ອນແຮງສຸດໆ, ຄຳໂລກຂຶ້ນໄປຮອດ 4,378 ໂດລາຕໍ່ອອນ, ສ່ວນບ້ານເຮົາກໍຂຶ້ນຢູ່ລະດັບ 50 ລ້ານກີບຕໍ່ 1 ບາດ. ລາຄາຄຳຮູບປະພັນບ້ານເຮົາເປີດຕະຫຼາດວັນທີ 21 ຕຸລາ ກັບມາປັບຂຶ້ນອີກຄັ້ງ ຫຼັງຈາກປັບລົງຈາກທີ່ຂຶ້ນສູງສຸດໃນວັນສຸກຜ່ານມາ, ໂດຍມື້ນີ້ປັບຂຶ້ນ 340,000 ກີບ ມາຢູ່ທີ່ບາດໜຶ່ງ 48,559,000 ກີບ. ສ່ວນລາຄາຄຳຕະຫຼາດໂລກພຸ່ງເພີ່ມຂຶ້ນອີກຫຼາຍກວ່າ 2% ໃນວັນທີ 20 ຕຸລາ, ໂດຍໄດ້ຮັບແຮງຍູ້ຈາກການຄາດການວ່າ ທະນາຄານກາງສະຫະລັດຈະປັບຫຼຸດອັດຕາດອກເບ້ຍເພີ່ມຕື່ມ ແລະ ຄວາມຕ້ອງການສິນຊັບປອດໄພທີ່ຍັງຄົງມີຢູ່, ຂະນະທີ່ນັກລົງທຶນລໍຖ້າການເຈລະຈາການຄ້າລະຫວ່າງສະຫະລັດກັບຈີນທີ່ກຳລັງຈະມາເຖິງນີ້, ພ້ອມທັງຂໍ້ມູນເງິນເຟີ້ສະຫະລັດໃນອາທິດນີ້. ໂດຍລາຄາຄຳຕະຫຼາດສະປອດ ໂກ ພຸ່ງຂຶ້ນແຮງ 2.3% ມາຢູ່ທີ່ 4,346 ໂດລາຕໍ່ອອນ, ສ່ວນຕະຫຼາດໂກ ຟິວເຈີສ໌ ສົ່ງມົບເດືອນທັນວາ ປິດຕະຫຼາດພຸ່ງຂຶ້ນ 3.5% ຢູ່ທີ່ 4,359 ໂດລາຕໍ່ອອນ. ລາຄາຄຳຂຶ້ນສູງສຸດເປັນປະຫວັດການທີ່ 4,378.69 ໂດລາຕໍ່ອອນໃນວັນສຸກຜ່ານມາ, ແຕ່ປິດຕະຫຼາດຫຼຸດລົງ 1.8% ຊຶ່ງເປັນການຫຼຸດລົງຫຼາຍທີ່ສຸດນັບຕັ້ງແຕ່ກາງເດືອນພຶດສະພາ, ຫຼັງຈາກຄຳກ່າວຂອງປະທານາທິບໍດີ ໂດນັລ ທຣຳ ແຫ່ງສະຫະລັດ ຊ່ວຍບັນເທົາຄວາມກັງວົນກ່ຽວກັບຄວາມເຄັ່ງຕຶງທາງການຄ້າລະຫວ່າງສະຫະລັດກັບຈີນ. ເປັນເພາະຫຍັງຄຳຈຶ່ງກັບມາປັບຂຶ້ນອີກຄັ້ງ, ເຂົ້າໃກ້ຈຸດສູງສຸດຕະຫຼອດການ, ຫຼັງຈາກຫຍໍ້ຕົວລົງໃນສອງສາມວັນກ່ອນໜ້ານີ້? ເຊິ່ງທ່ານ ເຈັບຟຣີ ຄຣິສຕຽນ ຫຸ້ນສ່ວນຜູ້ຈັດການ CPM Group ກ່າວວ່າ, ຄວາມກັງວົນທາງການເມືອງ ແລະ ເສດຖະກິດກຳລັງຍູ້ດັນໃຫ້ລາຄາປັບຕົວສູງຂຶ້ນ ຫຼັງຈາກການເທຂາຍຢ່າງໜັກໃນວັນສຸກຜ່ານມາ. ທ່ານກ່າວຕື່ມວ່າ, ເຮົາຄາດການວ່າລາຄາຈະປັບຕົວສູງຂຶ້ນໃນອີກບໍ່ເທົ່າໃດອາທິດ ແລະ ອີກຫຼາຍເດືອນຂ້າງໜ້າ ແລະ ເຮົາຄົງບໍ່ແປກໃຈຖ້າລາຄາຈະພຸ່ງຂຶ້ນເຖິງ 4,500 ໂດລາໃນໄວໆນີ້. ເຮົາຄົງບໍ່ແປກໃຈເລີຍທີ່ຈະເຫັນຄຳພຸ່ງຈຸ 5,000 ໂດລາໃນປີໜ້າ, ຫາກບັນຫາທາງການເມືອງຍັງຄົງດຳເນີນຕໍ່ໄປ ແລະ ຮ້າຍແຮງລົງ, ເຊິ່ງເປັນສິ່ງທີ່ເຮົາກຳລັງປະເຊີນຢູ່ໃນຂະນະນີ້, ທ່ານ ຄຣິສຕຽນ ກ່າວ. ໃນມື້ທີ່ໂຊກບໍ່ເຂົ້າຂ້າງ, ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີ ແຈກແທ້ແຈກຈິງ, ແຈກເງິນສົດທຸກມື້, ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້, ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.